ກຳລັງເດີນທາງໄປບາງຄຳ. ໄດ້ປະມານຢູ່ 2 ລີພີ່ນ້ອງເອີຍ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ສຳລັບມື້ນີ້ເຮົາກໍບໍ່ໄດ້ເຂົ້າປ່າ ເຮົາລົງຫ້ວຍເນາະ ລົງໄປບາງຄຳກັບໝູ່ບ້ານບ້ານເຮົາ ເພາະວ່າເຮົາເຂົ້າປ່າກໍອາກາດຮ້ອນຫຼາຍ ກໍໜ້າຊິບໍ່ມີສັດ ກໍເລີຍມື້ນີ້ຕັດສິນໃຈລົງໄປບາງຄຳ ແລ້ວກະເຖິງວ່າຊິໄປຫາຢູ່ຫາກິນຄືເກົ່ານີ້ແຫຼະທຸກຄົນເອີຍ. ໄປທຸກຄົນໄປເບິ່ງໄປຊົມບັນຍາກາດໃນຫ້ວຍເປັນຈັ່ງໃດ ການດຳລົງຊີວິດຫາຢູ່ຫາກິນນີ້ແຫຼະ. ນ້ອງບົວ ສະບາຍດີ FC ທຸກຄົນ. ໄປ ເດີນທາງ ໝູ່ບ້ານບ້ານເຮົາກໍກຳລັງເດີນທາງໄປບາງຄຳແຖວເທິງພຸ້ນລະ ໄປເທິງ ໄປຮອດເທິງຈຶ່ງແຍກຍ້າຍກັນໄປ ເພາະວ່າມີທີມງານຮອນແຖວນີ້ລະ. ຊິເດີນທາງຂຶ້ນເທິງເລີຍ. ມີບ່ອນເທິງອີກ ບາງເທື່ອເຂົາຊິຂ້າມນ້ຳ ຫຼືວ່າອີ່ຫຍັງຢູ່ເທິງພຸ້ນແຫຼະ. ນີ້ ກຳລັງເດີນທາງຕາມປ່ານີ້ແຫຼະທຸກຄົນ ຊິຍ່າງໄປຮອນ ຫຼືວ່າໄປບາງຢູ່ເທິງພຸ້ນແຫຼະ ເພາະວ່າບ່ອນນີ້ມີທາງເວັ້ນ ເຂົາເຈົ້າຊິບໍ່ຍ່າງລົງຕາມຫ້ວຍ ເຂົາຊິເວັ້ນຕາມປ່າເລີຍ. ດຽວຈັກໜ້ອຍກໍຊິຮອດໝ່ອງອັນເຂົາລົງຫ້ວຍອີກ. ອໍ ໂຕ ຂຶ້ນຄ່ອຍຂະໜາດເລີຍທຸກຄົນເອີຍ. ອໍ ໂຕ ເມື່ອຍຫຼາຍພີ່ນ້ອງເອີຍ. ພໍດີຮອດຫ້ວຍເລີຍ. ຄ່ອຍລົງຄ່ອຍໄປເດີ. ນີ້ລະອາຊີບປະຊາຊົນຊົນນະບົດ ຫາເກືອແປ້ງນົວກໍເປັນແບບນີ້ແຫຼະ. ໝູ່ບ້ານບ້ານເຮົາເຂົາເອົາເຄື່ອງໄວ້ໝ່ອງນີ້ລະ ຈັ່ງວ່າຊິໄປບາງຄຳ ແຈກຈ່າຍກັນໄປເນາະ. ນີ້ ເພາະວ່າມື້ນີ້ຄ່ອນຂ້າງອັນຮົ່ມແດ່. ແຕ່ຄົນອື່ນເຂົາຢູ່ແຖວເທິງພຸ້ນແຫຼະ ເຮົາກັບເມຍກໍພັກຢູ່ນີ້ ຮອນຄ່ຳຢູ່ນີ້ແຫຼະ ຮອນທ້ອງ. ຈັກຊິໄດ້ຫຼືບໍ່ ໃຫ້ທຸກຄົນເບິ່ງຈັກໜ້ອຍເນາະ. ນີ້ ບັດເຮົາມຸດເອົາແຮ່ຊາຍຢູ່ກາງນ້ຳນີ້ແຫຼະ ກຳລັງມຸດ ຊິໄປບາງຄຳນີ້ແຫຼະ. ໂອ້ໂຫ. ເລິກຂະໜາດເລີຍ. ກ່ອນເຮົາຈະເອົາແຮ່ຊາຍ ເຮົາຕ້ອງໄດ້ມຸດ ເພາະວ່າມັນເລິກ. ເມຍເຮົາມຸດກ່ອນ ຈັກໜ້ອຍເຮົາອີກລົງມຸດ. ພໍດີເຕັມແລ້ວ. ຊິມີຢູ່ບໍ່ພໍເມັດ? ພຸ້ນ ສອງສາມເມັດນ້ອຍນີ້ແຫຼະ. ນີ້ ເຮົາເອົາໄວ້ບ່ອນຖ້ວຍໂຕນີ້ ບັດເບິດຊົ່ວໂມງເຮົາເອົາ ເຮົາຈຶ່ງເຮັດບາດດຽວ ເຮົາລວມກັນ ເຮົາໄລ່ເອົາໄດ້ຫຼາຍສ່ຳໃດ. ຄົນໝູ່ບ້ານບ້ານເຮົາກໍຄືຢູ່ເທິງພຸ້ນແຫຼະ ຫຼາຍຄົນ ໄດ້ປະມານ 20 ປາຍກວ່າຄົນ. ເຂົາໄປບາງຄຳ ແລ້ວກະແລກເອົາເກືອແປ້ງນົວ. ເມຍເພິ່ນລົງອີກ ເພາະວ່າເຮົາຕ້ອງໄດ້ຂຸດດິນຢູ່ໃນພຸ້ນລະ ແລ້ວເຮົາຂຸດຈັ່ງວ່າຊິມຸດຕັກ ເອົາຖ້ວຍນີ້ມຸດຕັກໃສ່ໃນດິນພຸ້ນແຫຼະ. ກຳລັງຂຸດ. ປີ້ງປາ ຊ່ວງເຮົາຫວ່ານແຫກໍບໍ່ໄດ້ຖ່າຍ ເພາະວ່າບໍ່ມີມືກ້ອງທຸກຄົນ. ປາເຮົາໄດ້ຕອນເຮົາຫວ່ານແຫເມື່ອກີ້. ນີ້ທຸກຄົນເບິ່ງ ອາຫານທ່ຽງເຮົາກັບເມຍ ປາສອງໂຕ ພໍດີສອງຄົນເລີຍ. ມາ ມາ ພີ່ນ້ອງທຸກຄົນ ກິນເຂົ້ານຳກັນ. ກິນຢູ່ບ່ອນແດດໆ ເພາະວ່າເຮົາມຸດນ້ຳມັນໜາວທຸກຄົນ. ລອກໜັງອອກ. ກິນເຂົ້າຢູ່ກາງແດດທຸກຄົນ ພໍດີອຸ່ນ. ຊ່ວງເຮົາໄປຫາປາກໍບໍ່ມີຄົນຖ່າຍໃຫ້ເບິ່ງ ເພາະວ່າບໍ່ມີກ້ອງ ມືກ້ອງທຸກຄົນ. ເຕັມແລ້ວ. ບໍ່ມີພໍເມັດພີ່ນ້ອງເອີຍ. ໂອ້ 2 ເມັດພີ່ນ້ອງເອີຍ ນີ້ໆໆໆ. ອນນີ້ກໍຄືຊິອອນເບິ່ງຜົນງານເຮົາໄດ້ທອງ ຫຼືວ່າຄຳມື້ນີ້ທຸກຄົນ. ເພາະວ່າຕອນນີ້ກໍຄື 4 ໂມງປາຍແລ້ວ ຈະກຽມກັບບ້ານ. ຄົນໝູ່ບ້ານທາງນັ້ນເຂົາກໍເລີ່ມເມືອແລ້ວ. ຜົນງານເຮົາຮ່ອນໄດ້ມື້ນີ້ກໍຄືຢູ່ໃນນີ້ເລີຍ. ມາເບິ່ງນຳກັນທຸກຄົນເອີຍ. ໂອ້ ຫຼາຍພໍສົມຄວນທຸກຄົນເອີຍ. ພໍໄດ້ຊື້ເກືອຢູ່. ເອົາມາເຜົາໄຟ ຈຶ່ງວ່າເຮົາເປົ່າເອົາ. ເຮົາເປົ່າອອກອັນຂີ້ປຶກມັນ. ນີ້ແຫຼະຜົນງານ ໄດ້ປະມານຢູ່ 2 ລີພີ່ນ້ອງເອີຍ. 2 ລີຖືກຢູ່ 140,000 ກີບ. ນີ້ ຈອກແກ້ວ ເຕັມແກ້ວໂຕນີ້ພໍດີ. ແກ້ວນ້ຳມັນໝອຍ. ເຮົາກັບເມຍກໍໄດ້ຂ້າມນ້ຳທາງພຸ້ນ. ຄ່ອຍຂ້າມ ຄ່ອຍຂ້າມ ກັບບ້ານ. ຕອນນີ້ກໍຄື 5 ໂມງແລ້ວທຸກຄົນ. ເມື່ອກີ້ກໍຄືຂ້າມນ້ຳແຕ່ພຸ້ນ ເຮົາຂ້າມມານີ້ເລີຍ. ຫຼັງຈາກເຮົາຂ້າມນ້ຳແລ້ວ ແລ້ວກໍຊິໄດ້ເມືອຕາມປ່ານີ້ແຫຼະ ຄ່ອຍກັບບ້ານເລີຍ. ເອົາ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍຊິຈົບລົງຢູ່ນີ້ເລີຍເນາະ ເພາະວ່າຕອນນີ້ກໍຄື 5 ໂມງ ຊິກຽມກັບເມືອບ້ານເລີຍເນາະ. ຂໍຂອບອົກຂອບໃຈເດີ ພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລະກໍຄອຍໃຫ້ກຳລັງໃຈໃຫ້ບ່າວເຟືອຕະຫຼອດເນາະ. ແລ້ວກໍຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນ ຢ່າເຈັບຢ່າຈົນພີ່ນ້ອງເອີຍ. ຂໍຂອບໃຈ.